ນ້ອງສະບາຍດີ. ສຳລັບຄລິບນີ້ ເຮົາຈະມາຮຽນຮູ້ກ່ຽວກັບການພິມບັດເຊີນ ໂດຍໃຊ້ຖານຂໍ້ມູນຈາກໂປຣແກຣມ Microsoft Excel. ກ່ອນອື່ນໝົດ ໃຫ້ເຮົາກະກຽມຖານຂໍ້ມູນບັດເຊີນເຮົາອອກມາແບບນີ້ກ່ອນ ກໍຄືລຳດັບ ກໍບັດເຊີນເຮົານີ້ ເຂົາເຈົ້າມາພິມນີ້ ເຮົາກໍຈະລຽງລຳດັບແບບນີ້ນະ ແຕ່ຜູ້ທີໜຶ່ງຮອດຜູ້ສຸດທ້າຍຕາມບັດເຊີນເຂົາເຈົ້ານີ້. ແລ້ວກໍທ່ານ ກໍທ້າວບໍ ນາງບໍ ແບບນີ້ນະ ກໍລຽງກັນລົງມາແບບນີ້ ແລ້ວກໍຕາມດ້ວຍຊື່ ແລະ ນາມສະກຸນ ແບບນີ້ນະ ຊື່ ແລະ ນາມສະກຸນ ແບບນີ້. ແລ້ວກໍສະຖານະ ກໍພ້ອມດ້ວຍຄອບຄົວບໍ ຫຼືວ່າຄູ່ຮັກ ແບບນີ້ ກໍສ້າງຂຶ້ນມາແບບນີ້. ບາດນີ້ ບ້ານຢູ່ ຫຼືວ່າບ່ອນຢູ່ນີ້ ອັນນີ້ແມ່ນເປັນພຽງຂໍ້ມູນສົມມຸດຊື່ໆນະ ກໍຈະໃສ່ວ່າເປັນບ້ານອ່າງ, ບ້ານນາຊາຍ, ບ້ານແກ້ວເສດ, ບ້ານນາເລົ່າ ແບບນີ້ ເຫຼົ່ານີ້ເປັນຕົ້ນນະ. ຫຼັງຈາກເຮົາກຽມໄດ້ຖານຂໍ້ມູນຂຶ້ນມາແບບນີ້ແລ້ວ ໃຫ້ເປັນຖານຂໍ້ມູນໂປຣແກຣມ Microsoft Excel ນະ ແລ້ວເຮົາກໍເຊບໄວ້ ຕົວຢ່າງວ່າເຮົາເຊບໄວ້ເປັນໄຟລ໌ 1111 Desktop ເຮົານີ້ນີ້. ຫຼັງຈາກນັ້ນ ຖ້າວ່າຜູ້ໃດເຄີຍມີໄຟລ໌ກ່ຽວກັບໂປຣແກຣມມາແລ້ວ ຖ້າວ່າຜູ້ໃດເຄີຍພິມບັດເຊີນບໍ ເຄີຍມີໄຟລ໌ກ່ຽວກັບບັດເຊີນມາແລ້ວ ໂດຍສະເພາະແມ່ນເຮົາຈະເວົ້າເລື່ອງການພິມໃສ່ໜ້າສອງ ພິມໃສ່ໜ້າສອງຂອງອັນບັດເຊີນນີ້ນີ້ນະ ເອົາລາຍຊື່ທັງໝົດນີ້ມາພິມໃສ່ໜ້າສອງ ໂດຍທີ່ວ່າເຮົາບໍ່ຈຳເປັນມານັ່ງພິມເທື່ອຊື່ ແລະ ປິ່ນລຶບເທື່ອຊື່ອອກ ແລ້ວກໍພິມໃໝ່ແບບນີ້. ເຮົາຈຳເປັນຕ້ອງມາສ້າງເປັນຖານຂໍ້ມູນຢູ່ໃນໂປຣແກຣມ Microsoft Excel ແບບນີ້ເນາະ. ຫຼັງຈາກເຮົາສ້າງໄດ້ມາແບບນີ້ແລ້ວ ຄືໄດ້ແນະນຳນີ້ ເຮົາກໍໄປເປີດໂປຣແກຣມ Microsoft Word ຂຶ້ນມາແບບນີ້ເນາະ. ດຽວນີ້ເຮົາໃຊ້ໂປຣແກຣມ Microsoft Word 2007 ແຕ່ວ່າຈະເປັນ 2007 2010 ຫຼືວ່າ 16 10 ເທົ່າໃດກໍຕາມ ມັນກໍໃຊ້ເໝືອນກັນ ການນຳໃຊ້ກໍຄືກັນໝົດ. ອັນນີ້ກໍຈະເປັນໜ້າ A4 ເຮົາເລີຍເນາະ ເປີດຂຶ້ນມາແບບນີ້ກໍຈະກາຍເປັນໜ້າ A4. ໃຫ້ເຮົາກົດເຂົ້າໄປທີ່ Page Layout ຢູ່ນີ້ ແລ້ວເຮົາກໍເຂົ້າມາທີ່ Size Size ກໍຄືຂະໜາດນັ້ນນະ ເລືອກຂະໜາດຂອງຊອງບັດເຊີນເຮົາວ່າເຮົາຈະປິ່ນດ້ວຍຂະໜາດເທົ່າໃດເນາະ ຊອງເຮົານີ້. ອັນນີ້ສົມມຸດຊື່ໆເນາະວ່າຊອງເຮົານີ້ຢູ່ໃນລະດັບ 20 ຄູນ 32 ຄູນໃຫ້ 25.4 ບໍ ແບບນີ້ເນາະ ຫຼືວ່າ 12.7 ຄູນ 17.78 ແບບນີ້. ອັນນີ້ເປັນລວງຕັ້ງ ຖ້າເຮົາຢາກໄດ້ລວງນອນ ເຮົາກໍເຂົ້າມາກົດທີ່ Orientation ແລະ ກົດເຂົ້າມາທີ່ Landscape ຂອງເຮົາຈະເປັນແບບນີ້. ອັນນີ້ເຮົາຢາກຕັ້ງໜ້າເຈ້ຍໃຫ້ມັນກວ້າງອອກບໍ ທາງຂອບເຮົາກໍສາມາດກົດອອກມາໄດ້ ໂດຍການດຶງແບບນີ້. ແຕ່ດຶງແບບນີ້ກໍຍັງບໍ່ໄດ້ນະ ເຮົາກໍຕ້ອງມາເຂົ້າທີ່ Page Setup ຢູ່ນີ້ນະ Page Setup ໄດ້ກົດໃສ່ລູກສອນແຈຢູ່ນີ້ ປຶບ ຢູ່ນີ້ເຮົາກໍມາຕັ້ງ Top ກັບເບື້ອງເທິງຂອງຂອບເຈ້ຍເຮົານີ້ ຕົວຢ່າງວ່າຢາກໄດ້ 1 ຊັງຕີ. ບາດນີ້ລຸ່ມກ້ອງເຮົານີ້ ເຮົາກໍຢາກໃຫ້ເປັນ 1 ຊັງຕີ. ທາງຂ້າງເຮົານີ້ກໍຢາກໃຫ້ເປັນ 1 ຊັງຕີຄືກັນ ເຮົາກໍຕັ້ງແບບນີ້ ພິມຕົວເລກເຂົ້າໄປເລີຍ ຫຼືວ່າຈະມາກົດຢູ່ນີ້ແລ້ວກໍເພີ່ມ ຫຼືວ່າຫຼຸດລົງແບບນີ້ກໍໄດ້ເນາະ. Gutter ບໍ ຫຼືວ່າ Gutter Position ຕົວນີ້ກໍບໍ່ຈຳເປັນ ຈະມາເລືອກຮັກສາໄວ້ເປັນ 0 ແລ້ວກໍຕົວນີ້ປົກກະຕິແບບນີ້ ແລ້ວກໍກົດໃສ່ທີ່ໂອເຄນີ້ ນີ້ກໍຈະເປັນແບບນີ້ນະ ກໍຈະໄດ້ໜ້າບັດເຊີນເຮົາແບບນີ້. ຫຼັງຈາກນັ້ນເຮົາກໍໄປກົດເຄິ່ງກາງກໍໄດ້ ຫຼືວ່າຈະກົດຊ້າຍບໍ ກົດຫຍັງກໍໄດ້ ແຕ່ວ່າປົກກະຕິເຮົາພິມບັດເຊີນ ເຮົາຈະມາເລືອກຢູ່ທີ່ເຄິ່ງກາງເຮົານີ້. ຖ້າເຮົາຢາກໃຫ້ຕົວໜັງສືນີ້ຖີ່ ເຮົາກໍມາກົດໃສ່ເຄິ່ງກາງນີ້ ແລ້ວກໍຈຶ່ງຄ່ອຍມາກົດໃສ່ເຄິ່ງກາງ ແລ້ວມາເລືອກເອົາພາສາ. ເລືອກພາສານີ້ ສົມມຸດວ່າອາຈານຈະເອົາເປັນອານຸວົງເນາະ ປ້ອນພາສາລາວນີ້ຊື່ວ່າອານຸວົງ ແລ້ວເຮົາກໍພິມເຂົ້າໄປເລີຍ ບັດເຊີນແນວນີ້ ບັດເຊີນແບບນີ້ ເຮົາກໍທາສີ ແລ້ວເຮົາກໍເພີ່ມຂະໜາດຕົວອັກສອນໃຫ້ມັນໃຫຍ່ຂຶ້ນ ແບບນີ້ນະ ເອົາປະມານສ່ຳນີ້ກໍໄດ້. ຖ້າຢາກເອົາຕົວເຂັ້ມກໍກົດໃສ່ B ຕົວນີ້ນະ B ນີ້ກໍເປັນຕົວເຂັ້ມ. ຖ້າຢາກ ເອົາເປັນຕົວໜຶ່ງກໍກົດໃສ່ I ແບບນີ້, ຖ້າບໍ່ຢາກເອົາຕົວໜຶ່ງກໍກົດອອກແບບນີ້. ຈາກນັ້ນເຮົາກໍກົດ Enter ເຂົ້າໄປ ແລ້ວກໍພິມຄຳວ່າຖານແນວນີ້ເຂົ້າໄປ. ແຕ່ປົກກະຕິຢູ່ນີ້ເຮົາກໍຈະໃຫ້ມັນນ້ອຍກວ່າຫົວຂໍ້ບັດເຊີນ, ຄຳວ່າບັດເຊີນນີ້ກໍເອົາປະມານ 24 ບໍ ແບບນີ້ນະ ແລ້ວກໍກົດ Enter ລົງໄປ. ເຮົາກໍເຮັດແນວວ່າງໄວ້ ເພື່ອເຮົາຈະໃສ່ບ້ານບໍ ໃສ່ຫຍັງເຂົ້າໄປນະ ເພື່ອເຮົາຈະໄດ້ຂຽນຄຳວ່າບ້ານໃສ່ນະ ກໍຕົບແຕ່ງໜ້າບັດເຊີນເຮົາໃຫ້ລະອຽດ. ສົມມຸດວ່າຢູ່ນີ້ເຮົາ Insert ເຂົ້າໄປ ວ່າໃສ່ຮູບດອກໄມ້ແບບນີ້ເຂົ້າໄປ ເພື່ອໃຫ້ລວດລາຍງາມເຂົ້າໄປ ຕື່ມອີກກໍໄດ້ ແບບນີ້ນະ ໃສ່ເທິງຫົວຄວັນເຮົານີ້ ແລ້ວເຮົາກໍສາມາດຕົບແຕ່ງວ່າເຮົາຈະພິມກ່ຽວກັບອັນບັດເຊີນຫຍັງແດ່. ຕົວຢ່າງວ່າເຮົາຢາກເອົາມາເປັນບາສີສູ່ຂວັນນະ ແບບນີ້ນະ ເຮົາກໍມາເລືອກອະນຸວົງ A ບໍ ແບບນີ້ນະ ແລ້ວກໍພິທີສູ່ຂວັນ ແບບນີ້ ແລ້ວເຮົາກໍກົດໂອເຄເຂົ້າໄປ. ແຕ່ເນື່ອງຈາກວ່າມັນຕົກ ເພາະວ່າພິທີສູ່ຂວັນເຮົານີ້ ເຮົາຍັງບໍ່ໄດ້ເຂົ້າມາຈັດໃສ່ in front of text ຫຼືວ່າ behind text ແຕ່ເຮົາມາກົດໃສ່ in front of text ແລ້ວເຮົາກໍມາຫຍໍ້ຂະໜາດຂອງຕົວໜັງສືເຮົາໃຫ້ນ້ອຍລົງ ແລ້ວກໍດຶງໃຫ້ມັນໂກ່ງແບບນີ້ນະ. ເອົາແບບວ່າໃຫ້ມັນງາມຊະ ຈະໃສ່ເຈໃດເຈໜຶ່ງກໍໄດ້. ສົມມຸດວ່າເອົາມາໃສ່ບ່ອນນີ້ນີ້ນະ ພິທີສູ່ຂວັນ ແບບນີ້ ເຮົາກໍຈະທາສີໄດ້ນະ. ເຮົາກໍມາເລືອກຢູ່ທີ່ນີ້ ກໍສົມມຸດວ່າເອົາສີເຫຼືອງແບບນີ້ບໍ ສີເຫຼືອງເຂັ້ມແບບນີ້ ສີນ້ຳຕານແບບນີ້ນະ ກົດເຂົ້າໄປ. ອັນນີ້ເຮົາກໍມາເລືອກ ກົດໃສ່ພິທີສູ່ຂວັນນີ້ແລ້ວ ໃຫ້ມີວົງອ້ອມຮອບແບບນີ້ ແລ້ວກໍກົດເຂົ້າທີ່ format ເຮົານີ້ ແລ້ວກໍມາເລືອກທີ່ແບບນີ້ ແລ້ວກໍມາກົດທີ່ເລືອກສີຢູ່ນີ້ນະ. ເອົາສີນ້ຳຕານກໍເອົາບ່ອນນີ້ນະ ສີເຫຼືອງ ແລ້ວກໍເຂັ້ມ ແລ້ວກໍເປັນສີນ້ຳຕານ. ແຕ່ຖ້າເຮົາບໍ່ຢາກໃຫ້ໂຊຂອບຂອງຕົວໜັງສືແບບນີ້ ເຮົາກໍມາກົດຢູ່ນີ້ ແລ້ວເຮົາກໍມາເຂົ້າທີ່ No Outline ຢູ່ນີ້. ເຮົາກໍຈະສັງເກດເຫັນແຕ່ຕົວໜັງສືນີ້ງາມ ແລ້ວກໍເຂັ້ມແບບນີ້. ຈາກນີ້ຖ້າເຮົາຢາກໃສ່ວັນທີນີ້ ຢາກໃສ່ວັນທີເຂົ້າໄປ ເຮົາກໍເຂົ້າມາຢູ່ທີ່ Insert ແລ້ວກໍເຂົ້າມາທີ່ Word Art. ສົມມຸດວ່າຢູ່ນີ້ເຮົາກໍພິມຕົວເລກເຂົ້າໄປໄດ້. ສົມມຸດວ່າວັນທີ 15 ເດືອນ 2 2020 ຕົວຢ່າງແບບນີ້ນະ ກົດໂອເຄເຂົ້າໄປ ກໍຈະໂຊຕົວເລກນີ້ອອກມາແບບນີ້, ແຕ່ວ່າຍັງບໍ່ສາມາດເຄື່ອນຍ້າຍໄດ້ນີ້ ມັນຍັງນິ່ງຢູ່ນະ. ສະນັ້ນໃຫ້ເຮົາມາເລືອກທີ່ Format ແລ້ວກໍມາເລືອກທີ່ In front of text ຫຼືວ່າ Behind text ແນວນີ້. ແຕ່ເຮົາຈະມາເລືອກຢູ່ In front of text ນີ້ ແລ້ວກໍເລືອກທາສີເໝືອນເດີມ, ປົດຂອບຂອງຕົວເລກເຮົານີ້ອອກ ໂດຍເລືອກຢູ່ທີ່ Shape Outline ອັນນີ້ ແລ້ວກໍ No Outline ດຶງໃຫ້ມັນນ້ອຍແບບນີ້ນະ, ເອົາມາວາງໃສ່ກ້ອງຂອງປະມານພິທີບາສີສູ່ຂວັນແບບນີ້. ຖ້າຢາກຕົບແຕ່ງໃຫ້ຫຼາຍກວ່ານີ້ ເຮົາກໍເຮັດຄືເກົ່ານີ້ ເຂົ້າໄປທີ່ Insert ແລ້ວກໍເຂົ້າໄປທີ່ Word Art ສາມາດເລືອກຮູບແບບຕ່າງໆໄດ້ຕາມໃຈນະ. ຢູ່ນີ້ສົມມຸດວ່າເອົາຊື່ນີ້ເລີຍ, ອັນນີ້ມັນເປັນ Font Times New Roman ໃຫ້ເຮົາໄປປ່ຽນເປັນອະນຸວົງຄືເກົ່າ, ໄປເລືອກອະນຸວົງ ຫຼືວ່າເລືອກ YKY5 ນີ້ກໍໄດ້. ມາບ້ານໜອງຕັງ ຕົວຢ່າງນະ ແບບນີ້ ມັນກໍຍັງບໍ່ເຄື່ອນຍ້າຍໄດ້, ໃຫ້ເຮົາມາກົດທີ່ Format ແລ້ວມາເລືອກຢູ່ທີ່ Text Wrapping ຢູ່ນີ້ ແລ້ວປ່ຽນມາເປັນ In front of text ຫຼືວ່າ Behind text ແນວນີ້ ແລ້ວກໍເລືອກທາສີເໝືອນເດີມນີ້ ກໍຈະຄືເກົ່າເນາະ. ໃຫ້ມາເລືອກກົດທີ່ No Outline ຢູ່ນີ້ ກົດອີກຄັ້ງ ເຮົາກໍຫຍໍ້ໃຫ້ນ້ອຍ ໃຊ້ເມົາສ໌ກົດຂ້າງຊ້າຍ ແລະ ລາກແບບນີ້ນະ ຕົບແຕ່ງໃຫ້ມັນງາມ. ຖ້າມີຮູບດອກໄມ້ດອກຫຍັງກໍເອົາມາໃສ່ກໍໄດ້ນະ. ຫຼືວ່າແນວນີ້ເຮົາວ່າໂອເຄແລ້ວ ເຮົາກໍເອົາສ່ຳນີ້. ມາຮອດນີ້ ເຮົາຈະມີຢູ່ສອງວິທີເພື່ອຈະເອົາຖານຂໍ້ມູນຢູ່ໄຟລ໌ Excel ທີ່ວ່າເຮົາໄດ້ກຽມໄວ້ບ່ອນນີ້ນີ້ເນາະ ມານຳໃຊ້. ຊຶ່ງເຮົາຈະເລີ່ມຈາກວິທີທີ່ວ່າງ່າຍດາຍກ່ອນ, ນັ້ນກໍຄືໃຫ້ເຮົາກົດເຂົ້າໄປທີ່ View Link ແນວນີ້ ແລ້ວເຂົ້າມາເລືອກຢູ່ທີ່ Select Recipient ແນວນີ້ນະ, ກົດໃສ່ແລ້ວກໍເຂົ້າມາເລືອກຢູ່ທີ່ Use Existing List ກົດໃສ່ປຶບແລ້ວ ເຮົາກໍເຂົ້າມາເລືອກໄຟລ໌ເອກະສານເຮົານີ້ ກໍຄືໄຟລ໌ 111 ເຮົາໄດ້ເຊບໄວ້ເມື່ອກີ້ນີ້ ຫຼືວ່າໄຟລ໌ທີ່ 111 ເຮົາໄດ້ເວົ້າຜ່ານມາເມື່ອກີ້ ຫຼືວ່າເຮົາໄດ້ກະກຽມໄວ້ແຕ່ຕອນເລີ່ມຕົ້ນ. ອັນນີ້ແລ້ວກໍກົດ Open ເຂົ້າມາ. ແຕ່ເນື່ອງຈາກວ່າລາຍຊື່ບັດເຊີນເຮົານີ້ຢູ່ໃນຊີດ 1 ເຮົາກໍມາເລືອກຊີດ 1, ຖ້າວ່າຢູ່ຊີດ 2 ຊີດ 3 ຫຼືວ່າຕໍ່ໆໄປ ເຮົາກໍໄປເລືອກຕາມນັ້ນ, ແຕ່ວ່າເຮົາກໍເອົາຊີດ 1 ມາ ກົດໂອເຄໃສ່. ມາຮອດນີ້ໃຫ້ເຮົາມາເລືອກກົດຢູ່ນີ້ນະ, ເລືອກກົດຢູ່ບ່ອນວ່າ Insert Merge File ກົດເຂົ້າໄປ ແລ້ວມາເລືອກເອົາຢູ່ນີ້, ແຕ່ວ່າຫົວຂໍ້ເຮົານີ້ເຮົາຂຽນເປັນພາສາລາວ ແລ້ວອອກມານີ້ມັນບໍ່ອ່ານພາສາລາວ. ສົມມຸດວ່າເຮົາກົດໃສ່ນີ້ນະ ແລ້ວກໍຍະວ່າງ, ອັນນີ້ເຮົາກໍເຂົ້າໃຈວ່າໜ້າຈະເປັນລຳດັບທີ່ເຮົາໄດ້ຈັດໄວ້ເມື່ອກີ້ ກໍຄືລຳດັບ, ແຕ່ລຳດັບນີ້ເຮົາບໍ່ເອົາ, ເຮົາກໍມາເລືອກຢູ່ໂຕທີສອງນີ້, ເອົາລຳດັບນີ້ບໍ່ເອົານະ. ກໍລຶບມັນອອກກ່ອນ. ເຮົາກໍມາເລືອກຢູ່ທີ່ວ່າລຳດັບທີສອງນີ້ກໍຄືທ້າວ ຫຼືວ່ານາງນີ້. ອັນນີ້ກໍຈະເປັນທ່ານນະ, ເຮົາໃສ່ຫົວຂໍ້ເບື້ອງຕົ້ນວ່າທ່ານ. ທ່ານກໍຄືທ້າວ ຫຼືວ່ານາງນີ້, ເຮົາກໍຍະວ່າງໜ້ອຍໜຶ່ງ ແລ້ວເຮົາມາກົດລຳດັບຕໍ່ໄປກໍຄືຊື່ ແລະ ນາມສະກຸນ, ກົດເຂົ້າໃສ່ແບບນີ້ນະ ແລ້ວກໍຍະວ່າງເທື່ອໜຶ່ງ ແລ້ວກໍມາກົດອີກບາດໜຶ່ງ ໃສ່ບ່ອນວ່າສະຖານະ ນີ້ນະ ສະຖານະ, ແລ້ວເຮົາກໍມາກົດໃສ່ບ່ອນວ່າ ຢູ່ບ້ານໃດ, ເຮົາກໍມາເລືອກບ້ານ ໃສ່ວົງເລັບຢູ່ກ້ອງເຮົານີ້. ຫຼັງຈາກເຮົາເຮັດໄດ້ແນວນີ້ ເລືອກໄດ້ແນວນີ້ໝົດແລ້ວນີ້, ອັນນີ້ທ່ານ ຊື່ ແລະ ນາມສະກຸນ ສະຖານະ ບ້ານຢູ່ ຄືເຮົາໄດ້ເລືອກຢູ່ໂປຣແກຣມ Microsoft Excel ນີ້ກໍຄືທ່ານ ກໍຫ້ອງທີສອງນີ້ທ່ານ ຊື່ ແລະ ນາມສະກຸນ ສະຖານະ ແລະ ບ້ານຢູ່ແບບ. ແລ້ວເຮົາກໍມາເລືອກກົດຢູ່ທີ່ Preview Result ອັນນີ້ນະ ກໍຄືເຄື່ອງໝາຍໂຕນີ້ນີ້ Preview Result ຢູ່ນີ້ ກົດໃສ່ມາໜຶ່ງນີ້ ມັນກໍຈະໂຊອອກມາແບບນີ້ເລີຍ ທ່ານນາງ ຄຳສີ ພ້ອມດ້ວຍຄອບຄົວ ບ້ານອ່າງ. ອັນນີ້ແມ່ນຜູ້ທີໜຶ່ງ. ເຮົາກໍມາເບິ່ງຢູ່ໜ້າ Excel ເຮົານີ້ວ່າແມ່ນບໍ່? ລຳດັບໜຶ່ງກໍຄືນາງ ຄຳສີ ພ້ອມດ້ວຍຄອບຄົວ ບ້ານອ່າງ ແບບນີ້ນະ. ກໍສະແດງວ່າແມ່ນ. ເຮົາກໍຢາກກວດເບິ່ງວ່າມີເທົ່າໃດ, ເຮົາກໍກົດເລື່ອນນີ້ເຂົ້າໄປນີ້ ສອງ ທ້າວ ຈັນສົມ ພ້ອມດ້ວຍຄອບຄົວ ບ້ານນາຊາຍນີ້. ສາມ ກໍຄືນາງ ຄຳສິງ ພ້ອມດ້ວຍຄອບຄົວ ບ້ານແກ້ວເສດ. ສີ່ ກໍທ້າວ ສົມບູນ ພ້ອມດ້ວຍຄູ່ຮັກ ບ້ານນາເລົ່ານີ້. ຫ້າ ກໍນາງ ວຽງສະຫວັນ ພ້ອມດ້ວຍຄູ່ຮັກ ບ້ານນາຈັນນີ້. ຫົກ ກໍແຕງເພັດ ພ້ອມດ້ວຍຄອບຄົວ ບ້ານສົມບູນ. ແປດ ກໍນາງ ວິໄລສະຫວັນ ພ້ອມດ້ວຍຄູ່ຮັກ ບ້ານເທີນ ແນວນີ້. ແປດ ກໍນາງ ບົວສອນ ພ້ອມດ້ວຍຄູ່ຮັກ ບ້ານໂພນສະອາດ. ເກົ້າ ນາງ ຄຳແສງ ພ້ອມດ້ວຍຄອບຄົວ ບ້ານນ້ຳຮອນ. 10 ທ້າວ ດາວເຮືອງ ພ້ອມດ້ວຍຄູ່ຮັກ ບ້ານພູຄູນ. 11 ກໍນາງ ບົວພອນ ພ້ອມດ້ວຍຄູ່ຮັກ ບ້ານໄຊອຸດົມ. 12 ທ້າວ ສົມລິດ ພ້ອມດ້ວຍຄອບຄົວ ບ້ານຖ້ຳໄຊ. ອັນນີ້ນະ ເຮົາກໍຈະມີຢູ່ 12 ຄົນ. ຖ້າບັດເຊີນເຮົານີ້ມີຮອດຮ້ອຍຮອດພັນ ເຮົາກໍລຽງລົງໄປ ແລ້ວກໍໃສ່ເປັນແຕ່ລະບ້ານລະອຽດລົງໄປ ເຮົາກໍຈະງ່າຍຂຶ້ນ. ຖ້າເຮົາຢາກ ປ່ຽນຟອນ ເຮົາກໍມາກົດຢູ່ Preview Result ຢູ່ນີ້ບາດໜຶ່ງ ກໍກັບຂຶ້ນມາແບບນີ້ ແລ້ວເຮົາກໍທັດ ແລ້ວກໍມາເລືອກຟອນຂອງເຮົາໄດ້ຕາມໃຈ ກໍຄືມາເລືອກນີ້ ຟອນທີ່ເຮົາໄດ້ລົງໃສ່ຄອມພິວເຕີເຮົາແລ້ວ. ຕົວຢ່າງວ່າເອົາ KY5 ເນາະ ເຮົາກໍພິມເຂົ້າໄປເລີຍ ກໍຈະລັກສະນະແບບນີ້ ແລະ ເຮົາກໍກົດ Mailing ແລ້ວກໍມາກົດທີ່ Preview Result ນີ້ ເຮົາກໍຈະໄດ້ມາແບບນີ້ ປ່ຽນຟອນໄດ້ມາແບບໂອໂຕ້ແບບນີ້ເລີຍນະ. ຖ້າເຮົາຢາກປິ່ນອອກທາງເຄື່ອງພິມ ເຮົາກໍ ກ່ອນອື່ນໝົດນີ້ ເຮົາບໍ່ແນ່ໃຈວ່າເຮົາສ້າງມານີ້ ມັນຈະເຂົ້າກັບຊອງທີ່ວ່າເຮົາໄດ້ກະກຽມໄວ້ຫຼືບໍ່. ສະນັ້ນໃຫ້ເຮົາກໍເອົາເຈ້ຍເສດບໍ ຫຼືວ່າເຈ້ຍ A4 ແລ້ວກັອບປີ້ເອົາຊອງທີ່ວ່າເຮົາຈະປິ່ນບັດເຊີນນີ້ ແລ້ວກໍເອົາມາຕັດໃຫ້ມັນເທົ່າກັບຊອງບັດເຊີນເຮົາ ແລ້ວກໍເອົາມາປ້ອນໃສ່ຈັກ ແລ້ວກໍເຂົ້າມາທົດລອງພິມກ່ອນ ໂດຍເຂົ້າໄປທີ່ Finish and Merge Finish ແນວນີ້ນະ. ກົດເຂົ້າໄປແລ້ວມາເລືອກທີ່ Print Document ແນວນີ້ນະ Print Document ກົດເຂົ້າໄປນີ້ ຖ້າເຮົາມາເລືອກ All ນີ້ ມັນຈະປິ່ນອອກມາແຕ່ຜູ້ທີ 1 ຮອດຜູ້ທີ 12 ເລີຍ. ແຕ່ເຮົາຢາກທົດສອບນີ້ ເຮົາກໍມາເລືອກເອົາວ່າ Current Record ຫຼືວ່າເຮົາຈະມາກົດທີ່ From to From ເຮົາກໍຈະມາພິມ 1 ແລ້ວກໍ 1 ຕົວຢ່າງວ່າຢາກພິມແຕ່ໜ້າທີ 1 ຫາໜ້າທີ 1 ເຮົາກໍກົດໂອເຄເຂົ້າໄປນີ້. ຫຼັງຈາກນັ້ນໃຫ້ເຮົາມາເລືອກເອົາຈັກປິ່ນເຮົານີ້ ກໍຄື Canon G2010 Series ບໍ ຫຼືວ່າເຮົາຈະມາເລືອກ Canon MFC 800 Series ຫຼືວ່າເຮົາຈະມາເລືອກ Epson L360 ແບບນີ້ ແລ້ວແຕ່ຄອມເຮົານີ້ຕິດຕັ້ງເຄື່ອງປິ່ນເຄື່ອງໃດໃສ່ ເຮົາກໍມາເລືອກເຄື່ອງນັ້ນ. ຫຼັງຈາກນັ້ນກໍກົດໂອເຄເຂົ້າໄປ ເຮົາກໍຈະປິ່ນໄດ້ຜູ້ທີ 1. ແຕ່ສົມມຸດວ່າເຮົາບໍ່ມາເລືອກຢູ່ທີ່ Finish ແລະ Merge ບ່ອນນີ້ນີ້ ໂດຍທີ່ເຮົາເຂົ້າມາທີ່ File ແລ້ວກໍເຂົ້າມາປິ່ນແນວນີ້ເລີຍ ແບບນີ້ ເຮົາກໍຈະປິ່ນໄດ້ແຕ່ໜ້າທີ 1 ເລີຍ ກໍຈະໄດ້ແຕ່ໜ້າທີ 1 ເຮົາກໍຈະບໍ່ສາມາດປິ່ນໄດ້ທັງໝົດນະ ປິ່ນໄດ້ແຕ່ໜ້າໜຶ່ງ ພຽງແຕ່ໜ້າດຽວ. ຕົວຢ່າງວ່າເຮົາເຂົ້າມາປິ່ນ Preview ນີ້ Print ແລ້ວກໍ Preview ແບບນີ້ ມັນກໍຈະມີແຕ່ໜ້າດຽວນີ້ ບໍ່ສາມາດເລື່ອນໄດ້. ເຊິ່ງເວລາເຮົາຈະປິ່ນ ເຮົາກໍຕ້ອງມາເລືອກຢູ່ທີ່ວ່າ Finish and Merge ບ່ອນນີ້ນີ້ ແລະ ເຂົ້າມາເລືອກ Print Document ແນວນີ້. ຖ້າເຮົາຈະປິ່ນອອກໝົດບາດດຽວ ເຮົາກໍບໍ່ຈຳເປັນມາພິມຕົວເລກແບບນີ້ໃສ່ ເຮົາກໍມາເລືອກທີ່ All ນີ້ແລ້ວ ມັນກໍຈະໂອເຄແບບນີ້ເຂົ້າໄປ ແລະ ມາເລືອກຈັກປິ່ນແບບນີ້ເນາະ ມາເລືອກເຄື່ອງພິມແບບນີ້. ບໍ່ໃຫ້ມາພິມເລກ 2 ບໍ່ ເລກ 3 ໃສ່ ເພາະວ່າຢູ່ນີ້ Number of Copy ຖ້າເຮົາພິມເລກ 2 ໃສ່ ມັນຈະພິມຜູ້ທີ 1 ກໍ 2 ຜູ້ທີ 2 ກໍ 2 ແບບນີ້ເລື້ອຍໆໄປ ພາໃຫ້ເຮົານີ້ເສຍງົບປະມານ ຫຼືວ່າເສຍຊອງຖິ້ມລ້າໆ ໃຫ້ເອົາແຕ່ເລກ 1 ເລີຍ. ຫຼັງຈາກນັ້ນກົດໂອເຄ ເຄື່ອງປິ່ນຈະສັ່ງປິ່ນ ແລະ ເຮົາກໍມີແຕ່ວ່າເຝົ້າ ແລ້ວກໍຊອງໝົດ ແລ້ວເຮົາກໍປ້ອນຊອງເຂົ້າໄປ. ເອົາ ນີ້ເປັນວິທີທີໜຶ່ງໃນການພິມຊອງເອກະສານ ຫຼືວ່າພິມລາຍຊື່ຈາກຖານຂໍ້ມູນລາຍຊື່ ເອົາມາຈາກ Excel ເຮົານີ້ມາພິມໃສ່ໂປຣແກຣມ Word ເຮົານີ້ ແລ້ວກໍສັ່ງປິ່ນທາງເຄື່ອງພິມໃສ່ຮ່າງທີ່ວ່າເຮົາໄດ້ກະກຽມໄວ້ແບບນີ້. ນີ້ເປັນວິທີທີໜຶ່ງທີ່ວ່າງ່າຍດາຍນະ ຫຼືວ່າຖ້າຜູ້ໃດບໍ່ມັກເຮັດແບບນີ້ ເຮົາກໍຈະມີວິທີທີສອງ. ເຊິ່ງສຳລັບວິທີທີສອງນີ້ ເຮົາສົມມຸດວ່າເຮົາຈະເຊບຮ່າງເຮົານີ້ໄວ້ກ່ອນເນາະ ເຊບໄວ້ກ່ອນ. ອັນນີ້ເປັນ postcard ອັນນີ້ນະ ກໍຄືບັດເຊີນເຮົານີ້ ເຊບໄວ້ໜ້າ desktop ເລີຍ ແລ້ວເຮົາກໍປິດແບບນີ້ນະ. ຫຼັງຈາກເຮົາກຽມຖານຂໍ້ມູນໄດ້ແບບນີ້ ນີ້ຈະເວົ້າຕໍ່ວິທີທີສອງ ທີ່ວ່າເຮົາຈະປິ່ນຖານຂໍ້ມູນລາຍຊື່ຢູ່ໂປຣແກຣມ Microsoft Excel ນີ້ ເຂົ້າໄປປິ່ນຢູ່ໂປຣແກຣມ Microsoft Word ໂດຍສະເພາະປິ່ນກ່ຽວກັບ ບັດເຊີນນີ້ນະ ເຮັດບັດເຊີນ ສອງບັດເຊີນ. ຖ້າເຮົາບໍ່ຢາກເຂົ້າຄືແບບວິທີທີ່ໄດ້ເວົ້າມາ ວິທີທີໜຶ່ງນັ້ນ ເຮົາກໍເຂົ້າມາແບບວິທີທີສອງກໍໄດ້ ໂດຍທີ່ເຮົາເຂົ້າມາເປີດໂປຣແກຣມ Microsoft Office Word ເຂົ້າມາກ່ອນ. ຫຼັງຈາກນັ້ນກໍໃຫ້ເຮົາກົດເຂົ້າມາທີ່ Mailing ຢູ່ນີ້ຄືເກົ່າ, ແຕ່ເຮົາຈະບໍ່ມາເລືອກຢູ່ທີ່ Select Recipient ຢູ່ນີ້ແລ້ວ, ເຮົາກໍມາເລືອກຢູ່ທີ່ Start Mail Merge ຢູ່ນີ້ນະ. ຫຼັງຈາກນັ້ນໃຫ້ເລື່ອນມາກົດໃສ່ຕົວສຸດທ້າຍ ກໍຄື Step by Step Mail Merge Wizard ຢູ່ນີ້. ກົດເຂົ້າໄປໃສ່ແບບນີ້ແລ້ວ ໃຫ້ເຮົາເລືອກມາກົດທີ່ Envelopes ຢູ່ນີ້ນະ ແລະ ເຮົາກໍກົດ Next ເຂົ້າໄປຢູ່ນີ້, ກົດ Next ຫຼືວ່າກົດຖັດໄປ. ແບບນີ້ມາຮອດນີ້ ເຮົາກໍມາເລືອກຂະໜາດຂອງຊອງເອກະສານເຮົາຢູ່ບ່ອນວ່າ Envelope Option ຢູ່ນີ້ນະ, Envelope Option ເຮົາກໍເລືອກເຂົ້າໄປ. ຢາກພິມໃສ່ຊອງຂະໜາດເທົ່າໃດ ເຮົາກໍມາເລືອກຢູ່ນີ້, ຖ້າວ່າມີເຮົາກໍກົດໃສ່, ຖ້າບໍ່ມີແລ້ວເຮົາກໍມາເລືອກຕັ້ງເອົາ ໂດຍກົດທີ່ Custom Size ຢູ່ນີ້. ແລະ ເຮົາກໍມາພິມວ່າ ຊອງບັດເຊີນເຮົານີ້ມີຂະໜາດເທົ່າໃດ, ຂະໜາດຂອງຊອງບັດເຊີນເຮົານີ້ຂະໜາດເທົ່າໃດ. ຕົວຢ່າງວ່າ ກວ້າງຢູ່ 19 ແລະ ຍາວຢູ່ 24 ວ່າແບບນີ້, ເຮົາກໍກົດໂອເຄເຂົ້າໄປ. ອັນນີ້ແມ່ນມາເລືອກເຄື່ອງພິມ, ຮູບແບບຂອງການພິມ, ເຮົາຈະມາເລືອກແບບໃດກໍໄດ້ຕາມໃຈ. ອັນນີ້ Face Up ກໍພິມແຕ່ເທິງລົງມາ, ຖ້າ Face Down ກໍປິ່ນກັບນະ, ແລ້ວແຕ່ເຮົາຈະມາເລືອກແບບນີ້ນະ. ປ້ອນຊອງບໍ ເຮົາຈະປ້ອນຊອງລົງແບບໃດບໍ? ແຕ່ປົກກະຕິເຮົາພິມໜ້າຫຼັງ ເຮົາຈະເອົາຕົວນີ້ເລີຍເປັນຫຼັກ ຫຼືວ່າຈະມາເລືອກຕົວນີ້ກໍໄດ້, ເອົາເຄິ່ງກາງມາເລີຍ. ໄດ້ແລ້ວເຮົາກໍກົດໂອເຄເຂົ້າໄປ. ແບບນີ້ກໍຈະໄດ້ຮູບຮ່າງໜ້າຊອງເຮົານີ້, ເຮົາກໍມາເບິ່ງວ່າມັນຢູ່ໃນລວງຕັ້ງບໍ່ ຫຼືລວງນອນ. ຖ້າເຮົາຢາກໄດ້ລວງນອນ ເຮົາກໍເອົາແບບນີ້ນະ. ມາຮອດນີ້ເຮົາກໍມາຕົບແຕ່ງອັນໜ້າຊອງເຮົາໃຫ້ລະອຽດກ່ອນ. ຕົບແຕ່ງໜ້າຊອງໃຫ້ລະອຽດ. ສົມມຸດວ່າເອົາເນື້ອໃນທີ່ວ່າເຮົາໄດ້ຂຽນມາເມື່ອກີ້ມາພິມໃສ່ນະ. ກົດຂວາແລ້ວ Copy ແລ້ວເອົາໄປວາງໃສ່ກ່ອນ ແບບນີ້ນະ. ແລ້ວກໍມາຕົບແຕ່ງໃຫ້ລະອຽດກ່ອນ, ກໍ Copy ກົດຂວາ ແລ້ວກໍມາວາງໃສ່ແບບນີ້ກ່ອນ ໃຫ້ຮຽບຮ້ອຍກ່ອນ, ກໍຕົບແຕ່ງໃຫ້ໂອເຄກ່ອນ, ແລ້ວກໍຂໍ້ລົງໃຫ້ມັນພໍດີເຄິ່ງກັບໜ້າຊອງເຮົານີ້. ນີ້ເຮົາກໍເຮັດຄືເກົ່ານີ້ນະ, ມາຕົບແຕ່ງແບບນີ້ໃຫ້ຮຽບຮ້ອຍກ່ອນ. ນີ້ກໍປະຕິບັດແບບດຽວກັນ, ເອົາລົງມາແບບນີ້. ຖ້າວ່າມັນນັ້ນ ເຮົາກໍກົດແລ້ວກໍນັ້ນ ໃຫ້ມັນພໍດີແບບນີ້ນະ. ແຕ່ງຄືເຮົາໄດ້ຕົບແຕ່ງຜ່ານມານະ, ກໍຮັກສາໄວ້ແບບນີ້. ຫຼັງຈາກນັ້ນ ໃຫ້ເຮົາກົດຖັດໄປ ຫຼືວ່າ Next ຢູ່ນີ້, Next ເຂົ້າໄປ, Next ເຂົ້າໄປແນວນີ້ແລ້ວ ຈະເປັນສະເຕັບ 3 ຫຼືວ່າຂັ້ນຕອນທີ 3. ໃຫ້ເຮົາມາເລືອກຢູ່ທີ່ Browse ເຮົານີ້, ກົດ Browse ນີ້ແລ້ວເຮົາກໍມາເປີດໄຟລ໌ Excel ທີ່ວ່າເຮົາໄດ້ກະກຽມໄວ້ຜ່ານມາ, ກໍຄືໄຟລ໌ 1111 ຢູ່ນີ້ ເຮົາໄດ້ກະກຽມໄວ້ ແລ້ວກໍກົດໃສ່ໄຟລ໌ນັ້ນ ແລ້ວກໍກົດ Open ເຂົ້າມາ. ຢູ່ນີ້ຖ້າ Sheet 1 ເຮົາກໍມາກົດໃສ່ Sheet 1 ແລ້ວກໍກົດໂອເຄ, ຖ້າຢູ່ Sheet 2 ເຮົາກໍມາກົດ Sheet 2 ແລ້ວກໍກົດໂອເຄ. ແຕ່ຢູ່ນີ້ເອົາ Sheet 1 ເຮົາກໍກົດ Sheet 1 ເຂົ້າໄປ, ຈະໂຊອອກມາແບບນີ້ນະ, ໂຊອອກມາແບບນີ້. ໃຫ້ເຮົາກົດໂອເຄເຂົ້າໄປກ່ອນ. ຫຼັງຈາກເຮົາກົດໂອເຄແນວນີ້ແລ້ວ ໃຫ້ເຮົາກົດໄປຂັ້ນຕອນທີ 3 ໂດຍກົດເຂົ້າໃສ່ຖັດໄປ ຫຼືວ່າ Next ຢູ່ນີ້, ຈະໄດ້ມາເປັນສະເຕັບທີ 4 ໃນຫົກສະເຕັບເຮົານີ້. ໃຫ້ເຮົາມາກົດເລືອກຢູ່ທີ່ More Item ຢູ່ນີ້, More Item ກົດໃສ່ແລ້ວເຮົາກໍມາເລືອກ ອັນນີ້ຈະເປັນທ່ານເນາະ ທ້າວບໍ ນາງບໍ ເຮົາໄດ້ກະກຽມໄວ້ ຄືເຮົາໄດ້ສະເໜີຜ່ານມາຢູ່ໃນຂັ້ນຕອນວິທີທີໜຶ່ງເຮົານີ້ ກົດ Insert ເຂົ້າໄປ ແລ້ວກໍຍະວ່າງເຂົ້າໄປນີ້. ຕໍ່ໄປກໍຄືຊື່ ແລະ ນາມສະກຸນ ກົດ Insert ເຂົ້າໄປ ກໍຈະໄດ້ມາແບບນີ້ ຊື່ ແລະ ນາມສະກຸນ ກົດຍະວ່າງ ແລ້ວກໍກົດເຂົ້າໃສ່ຕົວເລືອກທີສາມ ແລ້ວກໍກົດ Insert ເຂົ້າໄປ ແລ້ວກໍກົດ Close ເຂົ້າໄປ. ອັນນີ້ຈະເປັນສະຖານະ ແລະ ສຸດທ້າຍກໍຄືບ້ານຢູ່ນີ້ ເຮົາກົດ Insert ເຂົ້າໄປ ແລ້ວກໍກົດ Close ເຂົ້າໄປ ຈະໄດ້ອອກມາແບບນີ້. ເຮົາກໍບໍ່ໃຫ້ສົນໃຈ ໃຫ້ເຮົາກົດ Next ເຂົ້າໄປເລີຍ ຫຼືວ່າຖັດໄປ ກົດຖັດໄປກໍຈະໄດ້ມາແບບນີ້ຄືກັນ. Next ເຂົ້າໄປກໍຈະໄດ້ມາແບບນີ້. ມາຮອດນີ້ເຮົາກໍສາມາດສັ່ງປິ່ນ ຄືເຮົາໄດ້ອະທິບາຍມາຢູ່ໃນຂັ້ນຕອນທີໜຶ່ງ. ຖ້າຢາກປ່ຽນຟອນກໍປ່ຽນ ຄືເຮົາໄດ້ອະທິບາຍມາຢູ່ໃນຂັ້ນຕອນທີໜຶ່ງ. ແຕ່ນີ້ຈະເປັນຂັ້ນຕອນທີຫ້າ ຖ້າເຮົາສັ່ງປິ່ນຢູ່ນີ້ເລີຍນີ້ ເຮົາກໍຈະປິ່ນໄດ້ແຕ່ໜ້າດຽວ ກໍໄດ້ແຕ່ນາງຄຳສີ ພ້ອມດ້ວຍຄອບຄົວບ້ານອ່າງຜູ້ດຽວນີ້ ກໍຈະບໍ່ສາມາດປິ່ນແຕ່ຜູ້ທີໜຶ່ງຫາຜູ້ທີ 12 ຫຼືວ່າເຮົາຈະກົດເບິ່ງວ່າໂອເຄແລ້ວວະ ໂດຍທີ່ມາກົດຢູ່ບ່ອນນີ້ນີ້ Preview your envelopes ຢູ່ນີ້ນະ ນີ້ ຜູ້ທີສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສອງ ແລ້ວກໍໝົດເນາະ. ຖ້າເຮົາຢາກສັ່ງປິ່ນນີ້ ເຮົາກໍມາກົດຖັດໄປ ກໍຄື Next ໄປເປັນຂັ້ນຕອນທີຫົກ ເຮົາຈະເຫັນຢູ່ກ້ອງຄຳວ່າ Merge ຢູ່ນີ້ ກໍຈະມີເຄື່ອງປິ່ນຢູ່ນີ້ ແລ້ວກໍ Edit Individual Envelopes ຢູ່ນີ້ເນາະ ໃຫ້ເຮົາມາກົດຢູ່ທີ່ເຄື່ອງປິ່ນ. ມັນກໍຄືກັບວິທີທີໜຶ່ງເຮົາສະເໜີມາແຕ່ຜ່ານມານັ້ນ. ຖ້າກົດ All ນີ້ກໍປິ່ນອອກມາແຕ່ຜູ້ທີໜຶ່ງຫາຜູ້ທີ 12. ຖ້າກົດ Current Record ມັນກໍໄດ້ແຕ່ໜ້າທີ່ເຮົາເຫັນຢູ່ນີ້. ຖ້າກົດ From ນີ້ໝາຍຄວາມວ່າເຮົາມາຕັ້ງປິ່ນວ່າເຮົາຈະປິ່ນແຕ່ໜ້າໃດຫາໜ້າໃດ ຫຼືວ່າຊື່ຜູ້ທີເທົ່າໃດຫາຜູ້ທີເທົ່າໃດ. ຕົວຢ່າງວ່າຈະປິ່ນແຕ່ຜູ້ທີໜຶ່ງຫາຜູ້ທີຫ້າ ເຮົາກໍ ແລ້ວກໍກົດໂອເຄເຂົ້າໄປ ມັນກໍເລືອກເຂົ້າມາເລືອກເຄື່ອງປິ່ນຄືເກົ່າຢູ່ນີ້. ແລ້ວເຮົາກໍມາກົດເລືອກເຄື່ອງປິ່ນ ຄືເຮົາໄດ້ອະທິບາຍຢູ່ໃນວິທີທີໜຶ່ງຜ່ານມາ. ຫຼັງຈາກນັ້ນກໍກົດໂອເຄ ເລືອກໄດ້ ຕົວຢ່າງວ່າ Epson L360 Series ແນວນີ້ ແລ້ວເຮົາກໍມາກົດໂອເຄ ແລ້ວເຮົາກໍຈະສັງເກດວ່າເຄື່ອງປິ່ນກໍຈະສັ່ງປິ່ນລາຍຊື່ທີ່ມີຢູ່ໃນບັດເຊີນເຮົານີ້ ແຕ່ຜູ້ທີໜຶ່ງຮອດຜູ້ສຸດທ້າຍ. ເຮົາພຽງແຕ່ວ່າໄປລໍຖ້າຢູ່ເຄື່ອງປິ່ນ ຖ້າຊອງໝົດ ເຮົາກໍປ່ຽນຊອງໃສ່ ຈົນກວ່າເຄື່ອງປິ່ນຈະປິ່ນໝົດ ແຕ່ຜູ້ທີໜຶ່ງຮອດຜູ້ສຸດທ້າຍ. ແຕ່ຂໍແນະນຳວ່າເວລາເຮົາປິ່ນນີ້ ຖ້າວ່າມີຮອດ 100 400-500 ນີ້ ບໍ່ໃຫ້ເຮົາສັ່ງບາດດຽວວ່າເອົາແຕ່ 500 ບາດດຽວແບບນີ້ ໂດຍບໍ່ໃຫ້ມາກົດທີ່ All ນີ້ ໃຫ້ເຮົາມາເລືອກປິ່ນແຕ່ 50 ຄົນກ່ອນ ຫຼືວ່າ 10 ຄົນເນາະ 20 ຄົນກ່ອນແບບນີ້ ແຕ່ລຳດັບ 1 ຫາ 12 ກ່ອນເບາະ ຫຼືວ່າ 1 ຫາ 50 ເບາະ ແບບນີ້ນະ. ໝົດແລ້ວເຮົາຈຶ່ງຄ່ອຍມາປິ່ນຕໍ່ໄປ ເພື່ອເວລາທີ່ວ່າປິ່ນອອກມາ ຖ້າຫາກວ່າມີບາງຊອງນີ້ບໍ່ງາມເບາະ ເຮົາກໍທັນປ່ຽນ. ຖ້າເຮົາບໍ່ເຮັດແນວນັ້ນ ເຮົາປິ່ນບາດດຽວນີ້ 400-500 ນີ້ ຖ້າວ່າຜິດພາດມານີ້ ເຮົາກໍຈະເສຍງົບປະມານອີກລ້າໆ ກໍເທົ່າກັບວ່າເຮົາພິມລ້າໃຫ້ກັບເຈົ້າຂອງທີ່ມາພິມບັດນຳເຮົາ. ເອົາ ນີ້ເປັນວິທີການພິມລາຍຊື່ໃສ່ໜ້າຊອງ ໂດຍເອົາຖານຂໍ້ມູນມາຈາກ Excel ເອົາເຂົ້າມາພິມຢູ່ໃນໂປຣແກຣມ Microsoft Word ແບບນີ້ເນາະ ຄືເຮົາໄດ້ກະກຽມມາແບບນີ້. ຫວັງວ່ານ້ອງໆ ຫຼືວ່າໝູ່ເພື່ອນ ຜູ້ທີ່ວ່າມີຄວາມຕ້ອງການຢາກຈະຕັ້ງພິມບັດເຊີນ ກໍສາມາດນຳເອົາແນວຄິດ ຫຼືວ່າໄອເດຍນີ້ໄປໝູນໃຊ້ເຂົ້າໃນການພິມບັດເຊີນຂອງທ່ານໃຫ້ໄວຂຶ້ນນະ ແລະ ກໍຄິດວ່າຈະເປັນປະໂຫຍດສຳລັບຜູ້ທີ່ວ່າເຮັດທຸ ທຸລະກິດ ຫຼືວ່າກິດຈະກຳກ່ຽວກັບການພິມບັດເຊີນ ແລະກໍລອງເອົາໄປໝູນໃຊ້ຕົວຈິງເບິ່ງ. ຖ້າມີບັນຫາໃດບໍ່ເຂົ້າໃຈກໍສາມາດຄອມເມັນໄວ້ໃຕ້ຄລິບ ແລ້ວກໍຈະມາເຮັດຄືນໃຫ້ເບິ່ງອີກຄັ້ງກໍໄດ້ນະ. ແລະສຳລັບຄລິບນີ້ເຮົາກໍພົບກັນເທົ່ານີ້ກ່ອນ. ສຸດທ້າຍນີ້ ກໍຢ່າລືມກົດໄລ ກົດແຊ ແລ້ວກໍກົດ Subscribe ຫຼືວ່າກົດຕິດຕາມໃຫ້ກັບອາຈານ. ຂໍໃຫ້ທຸກຄົນຜູ້ທີ່ວ່າໄດ້ຕິດຕາມຮັບເບິ່ງຮັບຊົມ ຈົ່ງມີແຕ່ຄວາມຜາສຸກໃນຊີວິດ ແລະຄອບຄົວທຸກປະການ. ຂໍຂອບໃຈ.